ນີ້ແມ່ນພາບບັນຍາກາດການວຽນທຽນ ມື້ອອກໃໝ່ 8 ຄ່ຳ ເດືອນ 11 ລາວ ທີ່ວັດປ່າແກ້ງສະຕິນິລັດທຳ ບ້ານໜອງໄຊ ກໍຈະມີແມ່ໆເພິ່ນມາມັດດອກໄມ້ໃຫ້ລູກຫຼານໄດ້ມາບູຊາໃນມື້ອັນນັ້ນວຽນທຽນເນາະ ກໍຄືສ່ວນໜ້ອຍເຮົາກໍຕີກອງ ເພື່ອໃຫ້ຄູບາອາຈານ ແລ້ວກໍແມ່ຂາວ ແລ້ວກໍເພື່ອນໂຍມທີ່ມາຮ່ວມວຽນທຽນ ໄດ້ແຫ່ດອກໄມ້ທູບທຽນຮອບພະທາດສີມາ ຈຳນວນສາມຮອບ. ຫຼັງຈາກແຫ່ຄົບສາມຮອບແລ້ວເນາະ ກະຈະໄດ້ເຂົ້າມາໄຕ້ຢູ່ທີ່ເຮືອໄພວຽນ ຫຼືວ່າເຮືອໄພຫຼົງເນາະ. ຖືວ່າຍາດໂຍມເຮົາກະມາມາກຫຼາຍຕາສົມຄວນໃນສິນ 8 ຄ່ຳໃນມື້ນີ້ເນາະ. ສິນໜ້າ 15 ຄ່ຳກະພົບກັນໃໝ່ເດີເນາະ. ຢ່າລືມມາຮ່ວມວຽນທຽນນຳກັນ ເຮືອໄພວຽນ ວັດປ່າແກ້ງສະຕິນິລັດທຳ ບ້ານໜອງໄຊ ເມືອງນາແຂວງສາລະວັນ.